ພີ່ນ້ອງນີ້ດ້ວຍ. ຊ່ວຍອ້ອນວອນພະເປັນເຈົ້າໃຫ້ຂ້າພະເຈົ້ານີ້ເຖີດ. ຂໍພະເຈົ້າຜູ້ຊົງລິດທານຸພາບ ໄດ້ຊົງເມດຕາກະລຸນາພວກເຮົາ, ໂຜດບາບໃຫ້ ແລະ ພາພວກເຮົາໄປເຖິງຊີວິດນິລັນດອນເຖີດ. ອາເມນ. ສາທຸ. ທີ່ຢູ່ໃນເສີຍລາດ ຮ່ວມກັບພະບິດາ ແລະ ພະບຸດຕະຫຼອດນິລັນດອນ. ອາເມນ. ຂໍພະອົງເຈົ້າຊົງສະຖິດຢູ່ນຳພວກທ່ານ. ຂໍພະອົງເຈົ້າຊົງສະຖິດຢູ່ນຳທ່ານດ້ວຍ. ເຂົ້າວາລະສານດ້ວຍໜັງສືລູກາ. ສິລິມົງຄົນຈົ່ງມີແດ່ພະອົງເທີ້ນ. ໃນເວລານັ້ນ ປະຊາຊົນພາກັນຢືນເບິ່ງຢູ່ ສ່ວນພວກເຈົ້ານາຍເວົ້າເຍີ້ພະອົງວ່າ ມັນໄດ້ຊ່ວຍຜູ້ອື່ນໃຫ້ຮອດ. ຖ້າມັນແມ່ນພະຄຣິສໂຕຜູ້ພະເປັນເຈົ້າເລືອກສັນແທ້ ກໍໃຫ້ມັນຊ່ວຍຕົວເອງໃຫ້ຮອດສາ. ພວກທະຫານກໍໝິ່ນປະໝາດພະອົງດ້ວຍ. ເມື່ອພວກເຂົາຫຍັບເຂົ້າໄປເທນ້ຳສົ້ມໃຫ້ພະອົງນັ້ນ, ພວກເຂົາເວົ້າວ່າ, ຖ້າເຈົ້າເປັນກະສັດຂອງຊາວຢິວ, ກໍເຊີນຊ່ວຍຕົວເອງໃຫ້ຮອດສາ. ຢູ່ເທິງພະອົງມີປ້າຍຂຽນໄວ້ວ່າ, ຜູ້ນີ້ແມ່ນກະສັດຂອງຊາວຢິວ. ຜູ້ຮ້າຍຄົນໜຶ່ງທີ່ຖືກຂຶ້ນກາງເຂນດ່າປ້ອຍພະອົງວ່າ, ເຈົ້າບໍ່ແມ່ນພະຄຣິສໂຕບໍ? ຈົ່ງຊ່ວຍຕົວເຈົ້າເອງໃຫ້ຮອດ ແລະ ຊ່ວຍເຮົານຳຕີ. ແຕ່ຜູ້ຮ້າຍອີກຄົນໜຶ່ງເວົ້າຄັດຄ້ານວ່າ, ເຈົ້າກໍຖືກໂທດຄືກັນ, ແລ້ວເຈົ້າຍັງບໍ່ຢ້ານກຽດພະເປັນເຈົ້າບໍ? ສ່ວນພວກເຮົານີ້, ພວກເຮົາສົມຕ້ອງຮັບໂທດແລ້ວ, ຍ້ອນວ່າພວກເຮົາຕ້ອງໃຊ້ກຳຕາມກິດຈະການຂອງພວກເຮົາ. ສ່ວນພະອົງນັ້ນ, ພະອົງບໍ່ໄດ້ທຳຜິດຫຍັງເລີຍ. ແລ້ວລາວທູນພະອົງວ່າ, ໂອພະເຢຊູເຈົ້າ, ເມື່ອພະອົງສະເດັດເຂົ້າສູ່ພະອານາຈັກຂອງພະອົງແລ້ວ, ໂປດລຳລຶກເຖິງຂ້ານ້ອຍແດ່ທ້ອນ. ພະເຢຊູເຈົ້າຊົງກ່າວຕອບລາວວ່າ, ເຮົາກ່າວແກ່ພວກເຈົ້າເປັນຄວາມຈິງວ່າ, ມື້ນີ້ເອງເຈົ້າຈະຢູ່ກັບເຮົາໃນສະຫວັນ.